ພິທີມອບຮັບໜ້າທີ່ເລຂາຄະນະພັກຮາກຖານກຸ່ມບ້ານທີ 4 ຜູ້ເກົ່າ ແລະ ຜູ້ໃໝ່. ພິທີມອບຮັບໜ້າທີ່ເລຂາຄະນະພັກຮາກຖານກຸ່ມບ້ານທີ 4 ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 10 ຕຸລາ 2025 ນີ້ ຢູ່ທີ່ສາລາໂຮງທຳ ວັດບ້ານໃໝ່ວັງໝາກແຊວ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ສົມບູນ ສຸລິຍະວົງ ຄະນະປະຈຳພັກເມືອງ, ປະທານຄະນະກວດກາພັກເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມບ້ານທີ 4, ມີຫົວໜ້າ, ຮອງຫົວໜ້າຫ້ອງການ, ຂະແໜງການທີ່ກ່ຽວຂ້ອງຂອງເມືອງ, ເລຂາພັກບ້ານ ພ້ອມດ້ວຍອົງການຈັດຕັ້ງຂອງບ້ານເຂົ້າຮ່ວມ. ໃນພິທີ ສະຫາຍ ນາງ ລັດຕະນາ ດວງດາວ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມບ້ານທີ 4 ຜູ້ເກົ່າ ໄດ້ຜ່ານບົດສະຫຼຸບໂດຍຫຍໍ້ ການເຄື່ອນໄຫວຊີ້ນຳນຳພາປະຕິບັດໜ້າທີ່ວຽກງານຂອງຕົນໃນໄລຍະຜ່ານມາ, ໄດ້ເປັນເຈົ້າການເອົາໃຈໃສ່ຊີ້ນຳນຳພາວຽກງານດ້ານຕ່າງໆ ຕາມພາລະບົດບາດໜ້າທີ່ຂອງຕົນ, ເຊິ່ງສາມາດສ້າງຜົນງານໄດ້ຫຼາຍດ້ານ, ເປັນຕົ້ນແມ່ນວຽກງານແນວຄິດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນ ແລະ ເຮັດສຳເລັດໜ້າທີ່ການນຳພາຂອງຕົນທີ່ໄດ້ຮັບມອບໝາຍ. ເຊິ່ງຜົນງານດັ່ງກ່າວກໍຍ້ອນໄດ້ຮັບການນຳພາຈາກອົງຄະນະພັກເມືອງ, ກໍຄືຄະນະພັກແຕ່ລະຂັ້ນ, ຈຶ່ງສາມາດຍາດໄດ້ຜົນສຳເລັດເປັນກ້າວໆມາ ແລະ ວຽກງານຂະຫຍາຍພັກ ແມ່ນໄດ້ຖືເອົາຄຸນນະພາບເປັນກົກ, ມີການຕິດຕາມ ແລະ ທົດສອບໃນວຽກງານຕົວຈິງ, ເລືອກເຟ້ນເອົາບຸກຄົນທີ່ມີຄວາມຫ້າວຫັນເພື່ອຂະຫຍາຍເຂົ້າເປັນສະມາຊິກພັກ. ໄດ້ຮັບສະມາຊິກພັກທັງໝົດ 44 ສະຫາຍ, ຍິງແປດສະຫາຍ, ໃນນັ້ນເລື່ອນສຳຮອງຂຶ້ນສົມບູນສາມສະຫາຍ, ຮັບມະຫາຊົນກ້າວໜ້າເຂົ້າເປັນສຳຮອງ 41 ສະຫາຍ. ມາຮອດປັດຈຸບັນໃນທົ່ວຄະນະພັກຮາກຖານມີສະມາຊິກພັກທັງໝົດ 285 ສະຫາຍ, ຍິງ 50 ສະຫາຍ, ສະມາຊິກພັກສົມບູນ 244 ສະຫາຍ, ຍິງ 42 ສະຫາຍ ແລະ ສະມາຊິກພັກສຳຮອງ 41 ສະຫາຍ, ຍິງແປດສະຫາຍ. ມີສະມາຊິກພັກຈັດປະເພດແຂງ 216 ສະຫາຍ, ຍິງ 39 ສະຫາຍ, ປະເພດກາງ 12 ສະຫາຍ, ຍິງຫົກສະຫາຍ. ມະຫາຊົນກ້າວໜ້າໄດ້ເຂົ້າຮຽນສະໜັບສະໜູນແລ້ວ 38 ສະຫາຍ, ຍິງສາມສະຫາຍ. ຈາກນັ້ນກໍໄດ້ຮັບຟັງການຜ່ານມະຕິຕົກລົງເລກທີ 86/ຄຈພມ ລົງວັນທີ 1 ກັນຍາ 2025 ວ່າດ້ວຍການຖອນເລຂາຄະນະພັກຮາກຖານກຸ່ມບ້ານທີ 4, ຕົກລົງຖອນສະຫາຍ ນາງ ລັດຕະນາ ດວງດາວ ເລຂາຄະນະພັກຮາກຖານກຸ່ມບ້ານທີ 4 ຜູ້ເກົ່າ ຂຶ້ນມາປະຈຳການຢູ່ກົມກອງ ແລະ ມະຕິຕົກລົງເລກທີ 87/ຄຈພມ ສຸຂຸມາ ລົງວັນທີ 1 ກັນຍາ 2025, ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາຄະນະພັກຮາກຖານກຸ່ມບ້ານທີ 4, ຕົກລົງແຕ່ງຕັ້ງສະຫາຍ ສຸກມະນີ ຄຳຜົງ ກຳມະການພັກເມືອງ ເປັນເລຂາຄະນະພັກຮາກຖານກຸ່ມບ້ານທີ 4 ຜູ້ໃໝ່. ພ້ອມນັ້ນ, ສະຫາຍ ສົມບູນ ສຸລິຍະວົງ ກໍໄດ້ປາຖະກະຖາເອກະສານມະຕິກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 3 ສະໄໝທີ 9 ສະບັບເລກທີ 68/ຄຈພມ ແລະ ສະຫາຍ ຄຳເພັດ ດວງສາ ກຳມະການພັກເມືອງ, ຮອງປະທານກວດກາພັກເມືອງ ກໍໄດ້ຂຶ້ນຜ່ານເອກະສານວັນຄູແຫ່ງຊາດຄົບຮອບ 31 ປີ, ວັນທີ 7 ຕຸລາ 1994 ຫາວັນທີ 7 ຕຸລາ 2025 ແລະ ທ່ານ ສຸບັນ ແກ້ວບັນດິດ ຮອງຫົວໜ້າຄະນະໂຄສະນາອົບຮົມເມືອງ ກໍໄດ້ຂຶ້ນຜ່ານເອກະສານວັນປະກາດເອກະລາດຄົບຮອບ 80 ປີ, ວັນທີ 12 ຕຸລາ 1945 ຫາວັນທີ 12 ຕຸລາ 2025. ນອກນີ້ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບຮອງເອົາບັນດາບ້ານຢູ່ເມືອງສຸຂຸມາທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນ ເປັນບ້ານສາມັກຄີປອງດອງ, ພ້ອມທັງມອບໃບຢັ້ງຢືນບ້ານສາມັກຄີປອງດອງ 12 ບ້ານພາຍໃນກຸ່ມ 4 ໂດຍການໃຫ້ກຽດມອບຂອງສະຫາຍ ສົມບູນ ສຸລິຍະວົງ ຄະນະປະຈຳພັກເມືອງ, ປະທານກວດກາພັກເມືອງ ແລະ ການກ່າວຮັບຂອງເລຂາພັກບ້ານ. ໂອກາດດັ່ງກ່າວນີ້, ສະຫາຍປະທານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ເລຂາຄະນະພັກຮາກຖານຜູ້ເກົ່າ ໄດ້ສຸມສະຕິປັນຍາ, ຄວາມຮູ້, ຄວາມສາມາດໃນການຊີ້ນຳນຳພາວຽກງານດ້ານຕ່າງໆ ແລະ ເຮັດສຳເລັດໜ້າທີ່ການເມືອງຂອງຕົນໃນໄລຍະຜ່ານມາ.